ສະບາຍດີທຸກທ່ານເນາະ ສະບາຍດີຕອນແລງທຸກຄົນ. ມື້ນີ້ເຮົາມາຢູ່ທີ່ຫ້ອມໂຕນີ້ນີ້ ຫ້ອມບ້ານດົງນາໂຊກໃຕ້ເນາະ ຫ້ອມຂວັນໃຈ ຫ້ອມ 8. ນີ້ເຮົາຈະເຂົ້າໄປນີ້ ທາງຫຼັງນີ້ຈະເປັນເຂດດົງນາໂຊກເນາະ. ມັນມີດົງນາໂຊກໃຕ້ ດົງນາໂຊກເໜືອ ນີ້ດົງນາໂຊກໃຕ້. ເຮົາຈະເຂົ້າທາງໜ້ານີ້ໄປອັບເດດເບິ່ງໂຮງແຮມທີ່ເຂົາເຈົ້າກຳລັງສ້າງຢູ່ທາງຫຼັງນີ້ນະທຸກຄົນ. ແຕ່ວ່າເຮົາເຂົ້າທາງນັ້ນພຸ້ນມາກໍໄດ້ ແຕ່ວ່າເຮົາຈະໄປທາງນີ້. ມື້ນີ້ອັບເດດຍາມແລງຢູ່ເຂດບ້ານດົງນາໂຊກເນາະ ໄປປາກທາງ ໄປແຖວນີ້ນີ້ແຫຼະ ອັບເດດເບິ່ງເຂດນີ້. ອັນນີ້ເຮົາມານີ້ເປັນຫ້ອມບ້ານເຮືອນເຂົາເຈົ້າ. ໂອ້ ນີ້ລະ ຫຼັງນີ້ເຮັດໃໝ່ເດ້. ນີ້ເປັນໂຮງຮຽນ ອັນນີ້ ປະຖົມສົມບູນດົງນາໂຊກ. ໂອ້ ເຂົາເຈົ້າເຮັດເຮືອນໃໝ່ໃຫຍ່ເດ້ເນາະ. ບ່ອນຈອດລົດຈອດລາງມີພ້ອມເລີຍ. ນີ້ເຮົາມາອັບເດດເບິ່ງຕຶກສູງໆ ຫັ້ນນະທຸກຄົນ. ມື້ນີ້ເປັນແລງຂອງວັນທີ 8 ເດີທຸກຄົນ ວັນທີ 8 ເດືອນ 12 2025 ຢູ່ເຂດເມືອງສີໂຄດຕະບອງອີກ ຕາມເຄີຍ ເຊັ່ນເກົ່າເຊັ່ນເດີມ. ທາງນັ້ນເຂົາເຈົ້າມີນັ້ນຢູ່ຫັ້ນ ເຮົາບໍ່ໄປພຸ້ນເດ້ ສອງຕຶກຢູ່ຫັ້ນນະ. ມື້ໜ້າຈຶ່ງໄປທາງນັ້ນ ມື້ນີ້ເຮົາຊິກ້ຽວໄປທາງນີ້ຊະ. ໄປທາງໜ້າ ລົງທາງນີ້ ຊອດອອກທາງນັ້ນ ເຂດທົ່ງນາທີ່ເຮົາເຄີຍມັກໄປຖ່າຍເລື້ອຍໆຫັ້ນ. ທົ່ງນານີ້ເຂົາເຈົ້າເຮັດໃໝ່ນະ ບໍ່ໄດ້ໄປຖ່າຍດົນເຕີບແລ້ວ. ມື້ນີ້ຊິໄປອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ຕ້ອງມາ ຕຶກສູງໆ ຢູ່ທາງໜ້າເຮົານີ້. ມາອັບເດດໃຫ້ທຸກທ່ານໄດ້ເບິ່ງໃກ້ໆ ເນາະ. ໂຄງສ້າງມັນແລ້ວແລ້ວ ເຫຼືອແຕ່ຕົບແຕ່ງພາຍໃນ ແລ້ວກໍພື້ນນັ້ນ ນັ້ນແຫຼະ. ມີສອງເຂດເດ້ ຍັງຈະຂຶ້ນອີກຕຶກໜຶ່ງໄດ້ຢູ່ນີ້ນະ. ຢູ່ລຸ່ມນີ້ອີກເຂດໜຶ່ງ ຕົວນັ້ນອີກເຂດໜຶ່ງ ແລ້ວເປັນສອງ ສະແດງວ່າສອງຕຶກເນາະ ສອງເຂດຢູ່ນີ້. ໃຫຍ່ອີ່ຫຼີໂຕນີ້ນະ ຢູ່ເຂດຊັງຈຽງນີ້ ໂຕນີ້ສູງກ່ອນໝູ່. ຕຶກໂຕນີ້ເຮົາສາມາດແນມເບິ່ງມາຈາກປະຕູໄຊ ເຫັນຕຶກນີ້ເນາະ. ໂຕນີ້ໜ້າຈະເປັນທາງເຂົ້າເຂົາເຈົ້າບໍ່ນີ້ເນາະ. ໂອ້ ນີ້ເປັນທາງເຂົ້າໄປໃນ. ນີ້ບໍ່ຊອດ ນີ້ໜ້າຈະບໍ່ຊອດ ມີສວນເຂົາເຈົ້າຢູ່. ນີ້ໂຕນີ້ກຳລັງສ້າງ ໂຕນີ້ກຳລັງສ້າງຂຶ້ນ ໃຫຍ່ຢູ່ໂຕນີ້. ເບິ່ງເສົານີ້ເນາະ ເສົາບັກໃຫຍ່ເດ້ນີ້. ຢ້ານແມ່ນສ່ຳດຽວກັບໂຕນັ້ນພຸ້ນກໍນີ້ເນາະ. ດຽວເຮົາຊິມາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆດອກ. ບັກໃຫຍ່ໆ ອໍ ສູງໃຫຍ່ອີ່ຫຼີ ຍັງກຳລັງຈະຂຶ້ນອີກເນາະ. ຕຶກທີ່ກຳລັງຈະຂຶ້ນນີ້ກໍໃຫຍ່ຄືກັນ. ມາເບິ່ງນີ້ ເຄນບັກໃຫຍ່ ນີ້ກໍຕັ້ງໃໝ່ນີ້. ໃຫຍ່ໆ ຈີນເຂົາເຈົ້າຈົກເອົາມາໄວ້ພີ້. ເຮົາເຂົ້າໄປທາງໜ້າຕໍ່. ເຂົ້າໄປທາງໜ້າຊອດ ທາງນີ້ລົງໄປທາງນັ້ນພຸ້ນ ໜອງບົວທອງ. ບໍ່ໄດ້ມາດົນເຕີບແລ້ວເນາະ. ໂອ້ ນີ້ບໍລິສັດເຂົາເຈົ້ານີ້ ພະນັກງານກຳລັງເລີກວຽກເນາະ ເຈົ້າເລີກວຽກຄ່ຳ ເຂົາເຈົ້າກໍໄດ້ 5-6 ໂມງແລງ. ເຂດນີ້ສ່ວນຫຼາຍຈະເປັນຄົນຈີນເດີທຸກຄົນເນາະ ຂະຫຍາຍໂຕມາຈາກເຂດຊັງຈຽງພຸ້ນແຫຼະ. ນີ້ແມ່ນໝົດນີ້ ສາມເຄື່ອງນີ້ ຄົນຈີນໝົດ. ມີຫຍັງໄປພຸ້ນ ມື້ໜ້າຈຶ່ງໄປທາງນັ້ນ ຊອດເອົາທາງນັ້ນພຸ້ນແຫຼະ ປາກທາງພຸ້ນ ໄປທາງນັ້ນ. ໂອ້ ນີ້ເຂົາເຈົ້າເອົາດິນມາໃສ່ແລ້ວເດ້ ນີ້ນະ ເຮົາມາມື້ນັ້ນເປັນບວກເປັນຂຸມບັກຫຼາຍໆ. ໄຄກ່ອນສຸດນັ້ນແລ້ວເນາະ. ໂອ້ ເປັນທາງເອີ້ນວ່າດີກ່ອນມື້ນັ້ນຫຼາຍ. ອັນນີ້ສາງເຄື່ອງເຂົາເຈົ້າ. ອໍ ຫຼາຍເນາະ ຄົນນອກຫ້າມຜ່ານອັນນີ້. ອໍ ນີ້ໄປທາງນັ້ນ ຊອດເອົາພຸ້ນກໍໄດ້. ນີ້ກໍໄປພຸ້ນໄດ້. ທາງໜ້ານີ້ຊອດໃສ່ທາງນັ້ນແຫຼະ ຊອດໃສ່ທາງອັນໃຫຍ່ຕັດໃໝ່ ທາງຄອນກຣີດ. ອັນນີ້ນະ ເຮົາຖ່າຍຫຼາຍເທື່ອ ຕໍ່ໄປທາງນີ້ ມາແຕ່ທາງສີ່ແຍກດົງນາໂຊກ ແລ້ວກໍຕັດໄປຊອດໃສ່ໜອງບຶງ. ຮ້ານຈີນໝົດຢູ່ແຖວນີ້ນະ. ຄົນລາວເຮົາມາເຮັດວຽກນຳເຂົານີ້ຫຼາຍເດ້. ກຳລັງເລີກວຽກ ພະນັກງານກໍໄດ້. ທາງນັ້ນກໍມີ ຟ້າທາງພວກນັ້ນກຳລັງສ້າງຫຼາຍ. ແຕ່ວ່າແຖວນີ້ນີ້ສ່ວນຫຼາຍຈະເປີດແລ້ວ ແຖວນີ້ນະ ເປີດບໍລິການແບບຂາຍເຄື່ອງຂາຍຂອງແລ້ວ ມັນແມ່ນຫຍັງປະມານນີ້ນະ. ອັນນີ້ເຮົາມາເລົ່າອັບເດດໃຫ້ທຸກທ່ານໄດ້ເບິ່ງເດ້ນີ້. ອັບເດດ ຖ່າຍເລື້ອຍ ອັບເດດເລື້ອຍໄປ. ເຂົ້າໄປເຂດປາກທາງພຸ້ນອີກ. ແຖວນີ້ຍັງເປັນໜອງດົງນາໂຊກ ແຖວນີ້ນະ ດົງນາໂຊກ ແລ້ວໄປຕໍ່ໃສ່ໜອງບຶກ. ເບິ່ງນັ້ນກໍເຕັມ. ຕອນນີ້ປະມານ 6 ໂມງເນາະ. ຫ້າງຮ້ານສ່ວນຫຼາຍກໍຈະປິດແລ້ວ ແຕ່ກໍຍັງເປີດຢູ່. ແຖວນີ້ກົງຈັກໜັກ ເຂດນີ້ ການກະເສດຄົບຊຸດເລີຍ. ພວກນັ້ນກໍຄືກັນ ກົງຈັກໜັກ. ບ້ານເຮົາກຳລັງສ້າງກຳລັງສາເນາະ ກຳລັງເປັນພື້ນຖານຂອງກຳລັງຂາຍ ເອີ້ນວ່າເປັນຕະຫຼາດທີ່ດີຂອງເຂົາເຈົ້າເລີຍແຫຼະ ເພາະວ່າບ້ານເຮົາກຳລັງພັດທະນານະ. ນີ້ທາງນັ້ນຖົມດິນຮຽບຮ້ອຍຫັ້ນ ເດີ່ນທົ່ງນັ້ນນະ ແຕ່ກ່ອນເປັນເດີ່ນອັນນັ້ນ ເປັນເດີ່ນທົ່ງນານະ ບາດນີ້ເຂົາເຈົ້າຖົມມາແລ້ວເດ້. ເຮົາຈະໄປເຂົ້າຫ້ອມທາງໜ້າພຸ້ນບໍ່? ຫ້ອມນັ້ນເຮົາບໍ່ໄດ້ໄປດົນແລ້ວເນາະ. ເອີຍ ທາງນີ້ເຫາະ ເຫັນເດີ່ນທາງນັ້ນຖົມໝົດລະ. ມັນມີຫ້ອມໜຶ່ງຢູ່ໃກ້ໆພຸ້ນນະ. ໄປເຂົ້າຫ້ອມນັ້ນ. ມາອັບເດດລ່າສຸດມື້ນີ້ຈະເປັນຈັ່ງໃດນໍ? ລົດທ່ຽວຫຼາຍເວີຍ ເບິ່ງລົດມາ ແອບຂຶ້ນຟຸດບາດໄປເອົາເນາະ ແອບໄປນີ້. ຂີ້ຝຸ່ນນີ້ມາຄ້າງຢູ່ນີ້ຫຼາຍ ບໍ່ ເພາະວ່າບໍ່ມີຄົນເຂົາເຈົ້າອະນາໄມນະ. ຖ້າມີຄົນອະນາໄມນີ້ງາມເດ້ທາງນີ້ນະ. ດຽວນີ້ຍັງເຂົ້າໄປໃນບໍ່? ເຮົາຈະໄປແຖວນັ້ນແຫຼະ ຈະໄປໂຊນນັ້ນພຸ້ນ ໄປເຂົ້າໂຊນທາງໜ້າເຮົາພຸ້ນ. ມັນມີທາງຕົວໜຶ່ງແດງ ທາງແດງເຂົ້າໄປ ເຮົາເຄີຍໄປຕອນນັ້ນຫັ້ນນະ. ບໍ່ໄດ້ໄປດົນເຕີບແລ້ວເດ້. ນີ້ກໍພາມາເລາະເບິ່ງອັບເດດ ດົນໆມາອັບເດດເລື້ອຍໆເນາະ ເອົາ ດົນໆມາອັບເດດເລື້ອຍໆ. ນີ້ທາງນີ້ເຂົາເຈົ້າກໍເຮັດປະຕູໂຂງແບບນັ້ນໃສ່ແລ້ວ ຝາທາງເບິ່ງນັ້ນ. ມາອັບເດດເດີ່ນ ຕົວເຮົາຂີ່ລົດຢູ່ນີ້ກໍ ໂອ້ ກວ້າງ ຕົວນີ້ກໍໄດ້ນະ ຕົວນີ້ຍາວຮອດພຸ້ນນະ ກວ້າງເດ້ຕົວນີ້ນະ. ຖ້າຜູ້ໃດໄດ້ຕົວນີ້ນີ້ ໂອ້ ໂຄງການໃຫຍ່ສົມຄວນຢູ່ກໍໄດ້. ສ່ວນຫຼາຍນີ້ເປັນນັກລົງທຶນຈາກ ສປ ຈີນຫຼາຍທີ່ມາລົງຢູ່ເຂດນີ້ເນາະ ແລ້ວກໍຫຼາຍອັນ ເຫັນຫຼາຍອັນດັບຕົ້ນໆເລີຍ ສ່ວນຫຼາຍຈະເປັນນັກລົງທຶນຈາກ ສປ ຈີນ ເພາະວ່ານັກທຸລະກິດເຂົາເຈົ້າຫຼາຍນະ ມັນຫຼາຍ ຢູ່ປະເທດເຂົາເຈົ້າມັນຄົນຫຼາຍເນາະ ມັນກໍເລີຍມາຫຼາຍ ແມ່ນຫຍັງປະມານນີ້ຊະ ເວົ້າແບບນີ້ຊະ. ເພາະວ່າອັນນ່າ ເພາະວ່າປະຊາກອນເຂົາເຈົ້າຫຼາຍເດ້ ປະຊາກອນເຂົາເຈົ້າຫຼາຍ ແລ້ວກະນັກຄ້າຂາຍກໍຫຼາຍ. ຄົນລາວເຮົານີ້ມີແຕ່ 7-8 ລ້ານຄົນເນາະ ໄທຍັງ 70-80 ລ້ານຄົນເດ້. ເຮັດລົດຄັນນີ້ຈັບຕາຍ. ໂອ້ ລາວຄ່ອຍຂີ່ເນາະ ຄິດວ່າຈັກມັນຊິຕາຍ. ລາວຄ່ອຍຫຼິ້ນໂທລະສັບ ຄ່ອຍຂີ່ໄປ. ເປັນຄົນລາວເຮົານີ້ແຫຼະ ເປັນພະນັກງານເຂົາເຈົ້າ. ມີທາງນັ້ນເຕັມຂາຍເຄື່ອງ. ນີ້ຫ້ອມບ່ອນທາງໜ້ານີ້ ເຮົາຊິໄປນະ. ໂອ້ ລົດຄັນນີ້ຫຼູເວີຍ ເຂົາເຈົ້າເອົາມາແປງເດ້ນີ້ນະ. ນີ້ຝາພວກນັ້ນກໍເປັນຮ້ານຂາຍເຄື່ອງຂາຍຂອງທີ່ນຳເຂົ້າມາຈາກ ສປ ຈີນໝົດເລີຍ. ນີ້ສຸກຕຶກສູງໆທາງໜ້າເຮົາພຸ້ນກໍ ເຮົາເຄີຍຖ່າຍແລ້ວ ແລ້ວຫຼາຍແລ້ວ ຕົວນັ້ນກໍໄດ້ນະ. ແຕ່ມື້ນີ້ເຮົາຈະເຂົ້ານີ້ແຫຼະ. ໂອ້ ນີ້ເຫຼັກເຂົາເຈົ້າເອົາມາຂາຍວ່າ ນີ້ມາເຮັດ ເຂົ້າຮ່ອມນີ້ແຫຼະ. ນີ້ປີກເຂົ້າຮ່ອມນີ້ໄປສອດເອົາພຸ້ນ ສອດເອົາອັນນ່າ ນານປິດເນາະ ອັນນີ້ກໍໄດ້ ສອດເອົາທາງປາກທາງພຸ້ນນະ ສອດເອົາບ່ອນຕຶກສູງໆທີ່ເຂົາເຈົ້າກຳລັງສ້າງ. ຕອນນັ້ນເຮົາມາ ອັນນີ້ເຂົາເຈົ້າເອົາຂີ້ຫີນມາໃສ່ແລ້ວອັນນີ້ ແຕ່ວ່າມັນບໍ່ໄດ້ເປັນທາງດີ. ຕອນນັ້ນເຮົາມາເປັນບວກຫຼາຍເດ້ ອັນນີ້ເຂົາເຈົ້າເອົາຂີ້ຫີນມາຖົມໃສ່ແລ້ວ ແຕ່ວ່າຍັງບໍ່ໄດ້ເປັນເບຕົງ ຫຼືວ່າຢາງເທື່ອເນາະ. ຮ້ານຂາຍເຄື່ອງຍ່ອຍມີຂາຍອັນນັ້ນຢູ່ນີ້ເນາະ. ເບິ່ງລົດບັນທຸກສິນຄ້າເຂົາເຈົ້າ. ໂອ້ ລົດຫາງລາກພຸ້ນ ຍາວເຂົ້າໄປໃນພຸ້ນ ຍັງມີບ່ອນສາກເຄື່ອງເຂົາເຈົ້າເຂົ້າໄປພຸ້ນ. ມື້ໜ້າຈຶ່ງຈະເຂົ້າທາງນັ້ນ ສອດອອກພຸ້ນແຫຼະ ສອດອອກເຂດອັນນ່າ ບ້ານດົງຫີນພຸ້ນເດີ ແຖວນັ້ນ. ບັນຍາກາດທຸກຄົນເອີຍ ເຂດທົ່ງນາເດ້ ເຂດນີ້ນະ ເຂົາກາຍມາເປັນເຂດເສດຖະກິດ. ນີ້ເຂົ້າໄປນີ້ກໍສ້າງເຄື່ອງເຂົາເຈົ້າເນາະ. ນີ້ ຕົວນີ້ຕອນນັ້ນເຮົາມາ ເຂົາເຈົ້າຍັງກຳລັງເຮັດຢູ່ ອັນນີ້ແລ້ວລຽບຮ້ອຍແບບນີ້ລະ ໜ້າຈະເອົາເຄື່ອງມາຫຍັງມາໃສ່ລະເດ້ ໃຫຍ່ເຕັມເຂົ້າໄປໃນ. ຕົວນີ້ນີ້ດ້ານໜ້າເຂົາເຈົ້າປູຄອນກຣີດເອງອັນນີ້. ມີບໍລິສັດຊັກແຫ້ງນີ້ເຫັນບໍ່? ອໍ ເຄື່ອງຊັກແຫ້ງເຂົາເຈົ້າລົບໆໆ. ອັນນີ້ເຂົາເຈົ້າເອົາດິນມາໃສ່ໃໝ່ເນາະ ດິນປົນຫີນມາໃສ່. ເດີນ ເຮືອນຫຼັງນັ້ນຢູ່ທົ່ງນາກໍແລ້ວຫຼາຍເດ້ ຄັກເດ້ ເປັນຄະລືຫາດສອງຊັ້ນເລີຍ ຢູ່ທົ່ງນາແບບນີ້ ໂອ້ ນອນຄືຊິຫຼັບດີ ງຽບດີແຫຼະ. ຄັນມີເງິນແລ້ວເຮົາມາຊື້ດິນເຮັດຢູ່ທົ່ງນາແບບນີ້ຄັກກວ່າ ນອນກໍບໍ່ຖ້າເປີດແອເນາະ ນອນຫ້ອງແອຫຼາຍກໍບໍ່ໄດ້ດີເດ້. ນອນຫ້ອງແອຫຼາຍກໍບໍ່ໄດ້ດີ. ໂອ້ ໂຕນີ້ເຂົາເຈົ້າຖົມກັນເດ້ນີ້ ເຮົາບໍ່ໄດ້ມາດົນເນາະ. ນີ້ ຕອນນັ້ນເຮົາມາເປັນໜອງກັນນະ ເປັນໜອງຢູ່ເລີຍ ເປັນທົ່ງນາຢູ່. ນີ້ເຂົາຖົມແລ້ວ ເປັນ ນີ້ເຫັນບໍ່? ຮຽບຮ້ອຍໄປອີກໂຄງການໜຶ່ງຢູ່ນີ້ ມີແຕ່ບໍລິສັດໃຫຍ່ໆໝົດນະ ເຂົ້າມາຢູ່ເຂດນີ້ນະ. ຍັງບ່ອນນີ້ ບ່ອນນີ້ ນີ້ ອີກນີ້ກໍອີກເຈົ້າໜຶ່ງນີ້ ອີກດົນກໍຈະມີຄົນມາເຊົ່າມາຢູ່ເດ້. ເຮົາຈະມາເອົາໄປທາງນັ້ນ ເຮົາໄປທາງນີ້ກ່ອນ. ນີ້ເປັນທົ່ງນາ ນີ້ບໍ່ ແຕ່ໂຕຕໍ່ໄປເຂົາເຈົ້າຫາກະຖົມນະ ລັອກນີ້ຍັງ ນີ້ກໍເປັນລັອກ ເປັນລັອກ ເປັນລັອກໄວ້ເລີຍນີ້. ກັບເບື້ອງນີ້ຍັງເປັນໜອງໂປ່ງໆຢູ່ ນີ້ກໍອີກດົນນະ ເພາະເບື້ອງຊ້າຍມືເຮົານີ້ ຕອນເຮົາເຫັນຢູ່ຕອນນີ້ ເຮົາໄປທາງໜ້ານີ້ມີສາງເຄື່ອງ ມີຫຍັງຍາວໄປພຸ້ນນະ. ເບື້ອງຂວາມືນີ້ກໍຍັງເປັນທົ່ງນາ. ໂອ້ ໜາວ. ຍັງເປັນຍາວໆເຂົ້າໄປໃນພຸ້ນນະ ແຕ່ບໍ່ເຂົ້າລະ ມັນໜ້າຈະໄປ ເວລາມັນສັ້ນເດ້. ອັນນີ້ກໍສາງເຄື່ອງເຂົາເຈົ້ານີ້. ຈາກທົ່ງນາກັບກາຍເປັນເຂດເສດຖະກິດເນາະ. ມີສອງຕຶກໃຫຍ່ໆຢູ່ທາງໜ້າເຮົາແນມເຫັນໄປ. ລົດເຂົາເຈົ້າມາ ເຮົາຈະໄປທາງໜ້ານີ້ ສອດອອກ. ແຖວນີ້ເຂົາເຈົ້າປະກາດຂາຍດິນພຸ້ນນະ ແຖວນີ້ຫຼາຍ. ບ່ອນໂຮງຮຽນຂັບລົດນີ້ກໍປະກາດຂາຍຄືກັນ ຢູ່ບ່ອນຫັ້ນ ທາງໜ້າມັນມີໂຮງຮຽນຂັບລົດເດ້ ເດີ່ນໂຮງຮຽນຂັບລົດ ແຕ່ເຂົາເຈົ້າປະກາດຂາຍ ໄດ້ລາຄາເນາະ ເພາະວ່າເຂດນີ້ຄົນຈີນມາຢູ່ຫຼາຍ ແລ້ວເຂົາເຈົ້າກໍມາຢູ່ນຳດຽວຫັ້ນແຫຼະ ເຈົ້າມາຂ້ອຍມາ ແລ້ວກໍດິນເຂດນີ້ ໂອ້ ແຕ່ກ່ອນນີ້ມັນຊິເປັນລາຄາມັນຫຍັງເນາະ. ນີ້ ອັນນີ້ເຂົາເຈົ້າປະກາດຂາຍ ອັນນີ້ເປັນໂຮງຮຽນສອນຂັບລົດ ອັນນີ້ເປັນເດີ່ນສອນຂັບລົດ ແລ້ວເຂົາເຈົ້າຈະຂາຍ ຕິດປ້າຍຂາຍແລ້ວ. ຈັກໜ້ອຍກໍທາງດີແລ້ວອັນນີ້. ປັດຈຸບັນນີ້ກໍກຳລັງເລີ່ມມາຢູ່ ສ່ວນຫຼາຍຈະເປັນນາຍທຶນເຂົ້າມາຢູ່ ນັກລົງທຶນເຂົ້າມາຢູ່ເດ້ ມາເຊົ່າເຮັດສ້າງເຄື່ອງບໍ່ ຫຍັງຕ່າງໆ ກໍວ່າກັນໄປ. ໂຕນີ້ໜ້າຈະເປັນອາພາດເມັນເນາະ ແລ້ວຫຼາຍແລ້ວເດ້. ຄັນຕອນນັ້ນມາຍັງບໍ່ທັນແລ້ວເນາະ ເຮົາມາຖ່າຍດົນເຕີບ. ໂຕນີ້ກໍເປັນອາພາດເມັນ ຫ້ອງແຖວຫ້ອງເຊົ່າຄືກັນອັນນີ້. ນີ້ແຖວນີ້ ໜອງໂຕນີ້ກໍອີກບໍ່ດົນເລີຍນີ້ນະ. ຈັກໜ້ອຍກໍມີຄົນຖົມມີຫຍັງ ແລ້ວກໍເຮັດແລ້ວ. ນີ້ ໂຕນີ້ເຂົາເຈົ້າກຳລັງເຮັດຢູ່ ອັນນີ້ທາງໜ້າເຮົາໄປ ເປັນອາພາດເມັນເດ້. ໂອ້ ໂຕໜຶ່ງກໍ 10 ເປັນ ໂອ້ ນີ້ເຂົາເຈົ້າເຮັດໃໝ່ ເຂົາເຈົ້າເຮັດຫຍັງນະ. ໂອ້ ເທເບຕົງເດ້ ໜ້າຈະເທເບຕົງໂອ້ນີ້ເນາະ. ທາເບຕົງທາງ ເທເບຕົງທາງນີ້ບໍ. ລອງເບິ່ງເດີທຸກຄົນ ຈະມາອັບເດດໃໝ່. ໜ້າຈະເທເບຕົງລະທາງນີ້ ເບິ່ງ ເຮົາເບິ່ງຄັກລະ ເຂດນີ້ນະ. ນີ້ຕຶກນີ້ກໍແລ້ວຫຼາຍແລ້ວນີ້ ນີ້ກໍເປັນເບຕົງເຂົ້າມາແລ້ວ. ທາງນັ້ນກຳລັງຊິໄປເທເບຕົງແປງທາງ. ມັນກໍບໍ່ໄດ້ໄກຈາກເຂດຊັງຈຽງເດ້ທຸກຄົນ ໂຕນີ້ນະ. ອອກຈາກຊັງຈຽງມາປະມານ 3 ຫຼັກນີ້ແຫຼະ 3 ຫຼັກປາຍນີ້ແຫຼະ ຮອດຈຸດນີ້ນະ. ອັບເດດທົ່ງນາກັບກາຍເປັນເຂດເສດຖະກິດເນາະ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ເລື້ອຍດອກ ເຮົາກໍໄດ້ອັບເດດເລື້ອຍດອກ ເພາະເຮົາດຳລົງຊີວິດອາໄສຢູ່ແຖວນີ້ເດ້ ເຮັດວຽກເຮັດງານຢູ່ແຖວນີ້ ກໍເລີຍອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ອັບເດດມາເລື້ອຍໆແຫຼະ ທ່ານໃດຕິດຕາມເຮົາກໍໜ້າຈະຮູ້ແຫຼະ. ນັ້ນເຮືອນກຳລັງເຮັດໃໝ່ກໍມີຫຼາຍ ຢູ່ເປັນຕູ້ເປັນຫຼັງເປັນຫຼັງ. ທາງໜ້າກຳລັງເຮັດສອງຊັ້ນ ຕົວນີ້ກໍແລ້ວແລ້ວນີ້ ແລ້ວຫຼາຍປະມານນີ້ແຫຼະ. ອັນນີ້ກໍກຳລັງເຮັດອັນນີ້ ອັນນີ້ເຮົາມາອັບເດດໃຫ້ບັນດາທ່ານໄດ້ເບິ່ງລ່າສຸດເດີ ແລ້ວກໍຊິມາອັບເດດເລື້ອຍໆ ໃຫ້ບັນດາທ່ານໄດ້ເຫັນໄດ້ຊົມນຳ. ຄ່ຳໄວຂະໜາດທຸກຄົນ ຍາມນີ້ເຮົາເລີກວຽກອອກບ່ອນເຮັດວຽກມາປະມານ 5 ໂມງປາຍ 20 ນາທີ ມາປະມານ ເປີດຄລິບມາໄດ້ປະມານ 20 ປາຍນາທີນີ້ ມືດ ເລີ່ມມືດແລ້ວເນາະ ຄ່ຳໄວອີ່ຫຼີ. ຕຶກຕົວນີ້ສູງ ສອງຕຶກນີ້. ການເຂົ້າມາເຮັດມາລົງທຶນເປັນສິ່ງທີ່ດີທຸກຄົນເນາະ ເພິ່ນກໍບໍ່ໄດ້ເຫົ່າງູເຫົ່າໝາດອກ. ມີກົດໝາຍຄຸ້ມຄອງຂອງປະເທດເຮົານີ້ແຫຼະ ເຮັດຜິດເພິ່ນກໍຈັບເດ້ ເພິ່ນບໍ່ຈັບເດ້. ອັນນີ້ບັນຍາກາດສົດໆ ແລ້ວປະມານນີ້ລະເນາະ ແລ້ວຫຼາຍເປີເຊັນລະ. ຕຶກທາງໜ້າໜ້າຈະໄດ້ເປີດໄວກວ່າໂຕທາງຫຼັງນີ້ ເພາະວ່າໂຕທາງໜ້າເຂົາເຈົ້າເຮັດກ່ອນເດ້. ອອກໄປທາງໜ້າເຮົານີ້ກໍສອດໃສ່ຖະໜົນສີທອງ. ຖ້າລ້ຽວຂວາກໍໄປພຸ້ນແຫຼະ ຂີ່ລົດສາຍເໜືອ ລ້ຽວນີ້ກໍລົງໄປທາງດົງນາໂຊກຄືເກົ່າ ແຕ່ເຮົາຈະລ້ຽວຂວາໄປທາງອັນນ່າ ດົງນາທອງ. ອັບເດດໄປທາງນີ້ເນາະ ເບິ່ງບັນຍາກາດໃນຍາມແລງໄປ. ແຖວທາງໜ້າເຮົານີ້ກະມີການເຮັດຂຶ້ນມາໃໝ່ຫຼາຍຢູ່. ນີ້ກະສ້າງເຄື່ອງຈີນຄືກັນ ເຮັດໃໝ່ນີ້ກໍໄດ້ລະ. ຕຶກນີ້ໃຫ້ເຊົ່າ ເຫັນບໍ່? ເຂົາເຈົ້າເຮັດໂຄງແລ້ວກໍໃຫ້ເຊົ່ານີ້. ຕອນນັ້ນເປັນຮ້ານປີ້ງໝູ. ນີ້ກໍເຮັດໃໝ່ເດ້ນີ້. ບັນຍາກາດວຽງຈັນ. ອັນນີ້ເປັນບັນຍາກາດຍາມແລງຢູ່ຖະໜົນສີທອງ. ນີ້ຕຶກທາງໜ້ານີ້ເຂົາເຈົ້າໃຕ້ໄຟງາມເລີຍ. ໂອ້ ຂີ່ມາທາງນີ້ລາວນີ້ ຕຶກອາຄານຂອງຄົນຈີນນີ້ໄຟແສງສີເລີຍ ເປັນຈຸດເດັ່ນແລນມາກ ຈຸດຂາຍຂອງເຂົາເຈົ້ານະ. ກໍມາຮັບຄົນຈີນໄປຫຼິ້ນເດ້. ເຂົາເຈົ້າກໍຂີ່ຫຼາຍ ຄົນຈີນຂີ່ກອກໆ ມັນຖືກເນາະ ລາຄາກໍພໍໄປພໍມານີ້ແຫຼະ ຖືກຢູ່. ໂຮງແຮມເຊິ່ງ ຊິນເຊິ່ງໂຮງແຮມ ເປີດແລ້ວບໍ່ນີ້? ໜ້າຈະເປີດແດ່ແລ້ວນະ ທາງລຸ່ມ ລົດຈອດເຕັມ. ນີ້ຄືບັນຍາກາດຍາມແລງທຸກຄົນເນາະ ຢູ່ເຂດບ້ານປາກທາງ ຕໍ່ໃສ່ເຂດບ້ານດົງນາທອງ ພາເລາະແລງມື້ນີ້ ແລງຂອງມື້ວັນທີ 8 ເດືອນ 12 ນີ້ທາງໜ້ານີ້ກໍແລ້ວຫຼາຍເຕີບ ຕົວນີ້ກໍໄດ້ ທາງໜ້າມີໂຮງແຮມແບບອາພາດເມັນເດ້ ຕົວນີ້ມີໂຄງການອາພາດເມັນ ນີ້ຂາຍລົດໄຟຟ້າອັນນີ້ນະ.ມີຫ້າງຮ້ານຢູ່ສອງຂ້າງທາງນີ້ ເບິ່ງບັນຍາກາດສົດເດີທຸກຄົນ ອັບເດດ ພາຊົມພາເລາະຍາມແລງບ້ານເຮົາ. ນີ້ຕະຫຼາດສົດປາກທາງເຂົ້າໄປນີ້ ທາງໃນກະເພິ່ນກະໃຫ້ຫຍັງ ໃຫ້ຂາຍໃຫ້ຫຍັງຢູ່ເດ້ ແບບບໍ່ໄດ້ເກັບຄ່າເຊົ່າຄ່າຫຍັງດອກ ແບບເພິ່ນເປີດໃຫ້ພໍ່ຄ້າແມ່ຄ້າໄປຂາຍຫັ້ນນະ. ເຮົາກະເຄີຍເຂົ້າໄປຖ່າຍສອງສາມເທື່ອແລ້ວເນາະ. ດຽວມື້ໜ້າຈະເຂົ້າໄປອັບເດດເບິ່ງ ເພາະວ່າທາງໃນມັນມີໂຄງການອາພາດເມັນອີ່ຫຍັງຕ່າງໆຫຼາຍຢູ່ ແລ້ວກະມີບາງບ່ອນກະດິນຢູ່ທາງໃນກະມີແບບ ເຂົາເຈົ້າມາສຳປະທານນະ ຄົນຈີນນະ ເຂົາເຈົ້າຍັງບໍ່ໄດ້ລົງມືສ້າງເປັນຮູບເປັນຮ່າງເທື່ອ ແຕ່ເຂົາເຈົ້າມີການເຊັນ ມີການມີຫຍັງແບບ ເອີ້ນວ່າ ຈັບຈອງພື້ນທີ່ດິນແລ້ວຫັ້ນນະ ແຕ່ວ່າຍັງບໍ່ໄດ້ລົງມືກໍ່ສ້າງຫັ້ນນະ ແມ່ນປະມານນີ້ຫັ້ນນະ. ນີ້ຖ້າເຮົາລ້ຽວຂວານີ້ກະພຸ້ນແຫຼະ ສອດໃສ່ຕານວິໄຊພຸ້ນແຫຼະ 7 ຫຼັກເຄິ່ງເນາະ. ທາງນີ້ໄປສອດໃສ່ຕານວິໄຊທາງນີ້. ແຖວທາງໜ້າເຮົານີ້ເປັນເຂດບ້ານດົງນາທອງລະ. ດົງນາທອງກະຂຶ້ນກັບເມືອງສີໂຄດຕະບອງຄືກັນ. ຈົນຮອດເຂດວັດນັ້ນພຸ້ນບໍ ດົງນາທອງນີ້. ຮອດເຂດວັດຄຳຟ້າ ກາຍໄປພຸ້ນອີກເດ້ ເມືອງສີໂຄດຕະບອງນະ. ຖັດຈາກເມືອງສີໂຄດຕະບອງນີ້ໄປທາງທິດຕາເວັນຕົກ ແລ້ວຈຶ່ງໄປສອດໃສ່ເຂດເມືອງນາຊາຍທອງເນາະ. ໂອ້ ສາວນ້ອຍຂາຍເຫຼັກ. ເຊັກລົມຍາງນີ້. ໂອ້ ໄປທາງນີ້ຕໍ່. ແຖວນີ້ນີ້ຮ້ານຂາຍເຄື່ອງຂາຍຂອງ. ໂອ້ ສຽງລົດຈັກໄວລຸ້ນ. ທາງໜ້າເຮົານີ້ຂຽນຄິວລົດເມໃສ່ເນີເນາະ. ເຂດນີ້ເປັນເຂດບ້ານດົງນາທອງ. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຖະໜົນສີທອງ. ເປັນເຂົາເຈົ້າເຮັດຢູ່ ໂຄງສ້າງ. ຄິວລົດເມສາຍເໜືອນີ້ເຂົ້າໄປນີ້. ໂອ້ ນີ້ເຂົາເຈົ້າເຮັດເປັນຫ້ອງເຊົ່າຫ້ອງແຖວເນາະ ອັນນີ້ເນາະ. ເຮັດໃໝ່ແລ້ວເລີຍ ຫຼາຍເລີຍ. ຕອນນັ້ນເຮົາມາບໍ່ຮູ້ວ່າເຂົາເຈົ້າຊິເຮັດຫຍັງ. ຮ້ານຢູ່ແຖວນີ້ກະ ໂອ້ ເປີດຫຼາຍ ຍັງບໍ່ໄດ້ປິດງ່າຍ. ແຕ່ວ່າຮູ້ສຶກວ່າມີຂີ້ຝຸ່ນນະທຸກຄົນ ທາງນີ້ນະ ເຂົ້າຕາຢູ່ນີ້. ເຮົາບໍ່ໃສ່ແວ່ນຕາ ຊື້ໃໝ່ ໃສ່ໝວກກັນນັອກ. ຖ້າລ້າງທາງເນາະ ໂອ້ ໜ້າຈະດີເລີຍ. ແຕ່ວ່າລ້າງລົດອອກຫ້ອມມາກໍຢຽບຂີ້ຕົມຂີ້ດິນມາໃສ່ຄືເກົ່າ. ລ້າງກໍຄືເກົ່າເນາະ. ໂອ້ ທາງນັ້ນກໍຖົມດິນແລ້ວເດ້ຫັ້ນ. ນີ້ຄືບັນຍາກາດສົດໆ ທຸກຄົນເອີຍ ອັບເດດຖ່າຍທຳໃຫ້ບັນດາທ່ານໄດ້ເຫັນໄດ້ຊົມ. ໂຕນັ້ນປ້ຳນ້ຳມັນ ໂອ້ ໄຕ້ໄຟຫຼາຍ. ນີ້ເຂົາເຈົ້າວ່າຮ້ານງົວປິ່ນເປີດໃໝ່ຢູ່ແຖວນີ້ ເບິ່ງເຮົາເຂົ້າໄປໃສ່ເນາະ. ແຖວໜ້ານີ້ບໍ່ ອ້ອມນີ້ຫວາ ຢູ່ໃສ? ໂອ້ ທາງນັ້ນມືດປິກເນາະ ຢູ່ໃສ? ວ່າຢູ່ແຖວນີ້ຫວາ. ໂອ້ ໂຕນີ້ເນາະ ງົວປິ່ນສຳເລັດຮູບ. ໂອ້ ເຂົາເຈົ້າມາເປີດຢູ່ນີ້ເດ້ ປິດເນາະ. ໂອ້ ສາຂາສອງເດ້ນີ້ ເຂົາເຈົ້າມາເປີດຢູ່ນີ້ນະ. ໂຕຢູ່ໜອງໜ່ຽງຫັ້ນນະທຸກຄົນ ເຂົາເຈົ້າມາເປີດສາຂາຢູ່ນີ້. ແຕ່ວ່າມື້ນີ້ວັນທິດ ເຂົາເຈົ້ານະ ໂອ້ ວັນຈັນເດ້ມື້ນີ້ ເຂົາເຈົ້າປິດ ມື້ນີ້ເຂົາປິດ ວັນຈັນ ວັນຈັນກໍ ມັນໜ້າຈະຍັງບໍ່ປົກກະຕິຫັ້ນນະ. ສ່ວນຫຼາຍບັນດາຮ້ານອາຫານນີ້ ເຂົາເຈົ້າມັກປິດວັນທິດເນາະ. ໂອ້ ທາງໜ້າເຮັດຫຍັງ ລົດຕຳເດວະ. ອັນນີ້ເອົາລົດກູ້ໄພ ເອົາ ບໍ່ແມ່ນຕິບໍ? ແມ່ນຫວາ? ເຈົ້າລົດກູ້ໄພມາ. ແມ່ນຫຍັງຕຳເດວະ ຫຼືວ່າເປັນລົມຫວາ? ອ້າວ ຄົນນອນຢູ່ເທິງລົດໃຫຍ່ຕິ ໂຊເຟີລົດເດ້ບໍ? ອໍ ໂຊເຟີລົດຍັງໄປໄດ້. ອໍ ລົດຕຳດຽວຢູ່ພຸ້ນ ແລ້ວລົດໃຫຍ່ນີ້ຊິລ້ຽວມາ. ຕຳດຽວອັນນີ້. ອໍ ລົດຕຳດຽວນີ້. ໂອ້ ລົດມາຫຼາຍໆ ລົດຄັນນີ້ລ້ຽວເນາະ. ລົດນັ້ນມາແຕ່ທາງສີໄຄຕົງນັ້ນ. ໂອ້ ລົດນັກຮຽນນີ້ຕຳດຽວ. ໂອ້ ຕຳດຽວຢູ່ນີ້. ຄົນຄືບໍ່ເຫັນຫວາ? ຄົນໄປແລ້ວຕິ? ໂອ້ ຕຳກັບລົດໂມ່ເດ້ ນີ້ບໍ? ລົດຈັກຄັນນີ້ໝຸ່ນເລີຍ. ໜ້າຈະຕຳກັບລົດໂມ່. ຄົນໜ້າຈະໄປແລ້ວເນາະ. ເຂົາເຈົ້າຈະເອົາລົດເອົາມາຈອດລັດໄວ້ຕິບໍ? ໂອ້ ຄົນຍັງຢູ່ຫັ້ນຫວາ? ໂອ້ ຄົນຍັງນອນຢູ່ຫັ້ນ ເສຍຊີວິດເດ້. ລົດໃຫຍ່ໜ້າຈະຢຽບທຸກຄົນ ເພາະວ່າຄົນນອນຢູ່ບົນລົດ ອັນນັ້ນບັງຢູ່. ໂອ້ ອັນຕະລາຍທຸກຄົນເອີຍ ລົດໃຫຍ່ແຮ່ງມາຫຼາຍກວ່ານີ້ເລີຍ ຕິດເລີຍນີ້. ຄົນໜ້າຈະເສຍຊີວິດຢູ່ຫັ້ນ ຢູ່ທາງໃນເຂົ້າໄປຫັ້ນ ເມື່ອກີ້ເຫັນ. ໂອ້ຍ ຕາຍຕົນເນາະ. ນີ້ຄົນໄດ້ຄ່ອຍໄປຄ່ອຍມາເດີ ລົດຫຼາຍ ລົດຕິດຄົນ. ໂອ້ ຕົ້ນໄມ້ ໂອ້ ລົດຕິດຫຼາຍໆ ຄົນມາເບິ່ງກັນຫຼາຍ. ທາງໜ້າລົດຕິດຍາວຢຽດເລີຍ ທາງນັ້ນ. ຕາຢ້ານເນາະທຸກຄົນ. ໂອ້ ເບື້ອງນັ້ນລົດຕິດຍາວເລີຍ. ທາງນັ້ນຕິດຍາວຢຽດເລີຍ ລົດຕຳເຫຼືອຢູ່ຫັ້ນເດ້. ລົດໃຫຍ່ເຂົ້າມາຫຼາຍເນາະທາງນັ້ນ. ໂອ້ ຂີ່ລົດຢູ່ນຳທາງນີ້ເນາະ ອັນຕະລາຍທຸກຄົນເອີຍ. ບໍ່ຮູ້ຈັກເພິ່ນຈັກເຮົາແມ່ນຫຍັງແຫຼະ ລົດມັນຫຼາຍ ຕ້ອງໄດ້ລະມັດລະວັງທຸກຄົນເອີຍ ບໍ່ປະໝາດເທົ່າໃດກໍໄດ້ ຂັບລົດຂັບລາງ ຂີ່ລົດຂີ່ລາງນະ. ນີ້ຕົວນັ້ນເຫັນບໍ່ ຍາວມາພີ້ເລີຍ ລົດຕິດ. ນີ້ໄຟແດງ. ນີ້ໂຍມຮອດພີ້ເລີຍ ນີ້ເຂົ້າໄປທາງຈັນສະຫວ່າງ ເຂົ້າໄປໃນພຸ້ນ. ຕຳຫຼວດຍັງບໍ່ມາເນາະ ຕອນນັ້ນມີແຕ່ກູ້ໄພມາ. ໂອ້ ລົດຈັກລາວໝຸ່ນເລີຍນະ. ອໍ ຈະແມ່ນຄົນນັ້ນໄປຢືນຢູ່ ໄປນອນຢູ່ເຄິ່ງກາງລົດພຸ້ນເລີຍນະ. ມັນຢຽບໄປເນາະ ຫຼືຈັ່ງໃດບໍ່ຮູ້ເນາະ ຫຼືວ່າຄັນນັ້ນແລ່ນມາແຕ່ທາງສີໄຄ ລົດຈັກຫັ້ນນະ ຫຼືວ່າຈະໂຄ້ງກັບຢູ່ຫັ້ນບໍ ຫຼືຈັ່ງໃດ ມັນຫຍັງປະມານໃດເນາະ. ລໍຖ້າເບິ່ງຂ່າວກ່ອນແຫຼະທຸກຄົນເນາະ. ເບິ່ງຂ່າວ ຂ່າວເພິ່ນອັບເດດລົງພຸ້ນແຫຼະ ກູ້ໄພເພິ່ນກໍເອົາລົງແລ້ວ ຂໍ້ມູນລາຍລະອຽດ. ກູ້ໄພຕົວນີ້ມັນໜ້າຈະເປັນກູ້ໄພຈຸດນາເລົາ ໃກ້ກັບນາເລົາ. ເຂດນີ້ເຂດຕະຫຼາດລາວໂອຊີ ແຖວນີ້ ຕະຫຼາດລາວໂອຊີ ເຮົາກໍບໍ່ໄດ້ມາຖ່າຍດົນລະ. ປ້ຳນ້ຳມັນ ລົດລາວຈະເຂົ້ານີ້ຕິ. ທາງໜ້ານີ້ເຂດບ້ານໄຊມົງຄຸນ. ຂີ່ລົດຂີ່ລາງນີ້ຕ້ອງໄດ້ລະວັງແທ້ໆ. ບໍ່ລະວັງນີ້ຄືເຮົາເຫັນເມື່ອກີ້. ອຸບັດຕິເຫດທ ຖ້າເຮົາປະໝາດຂາດສະຕິແລ້ວແມ່ນ ໂອ້ ໂອ້ ນັ້ນເປັນຊຸບເປີມາເກັດຈີນເດ້ ເບື້ອງນັ້ນຊຸບເປີມາເກັດຈີນ. ເຂດບ້ານໄຊມຸງຄຸນ. ໂອ້ ລົດແທັກເກີຄັນນັ້ນກໍແລ່ນໄປເນາະ. ໄທເກີ ຜູ້ສາວຂາຍເລກ. ທາງໜ້າເຮົານີ້ໄຟແດງໄຊມຸງຄຸນ. ໄປຊື້ພຸ້ນແຫຼະ ວັງວຽງພຸ້ນແຫຼະ ລ້ຽວຂວາໄປທາງດົງໂດກ ລ້ຽວຊ້າຍເຂົ້າທາງດ່ວນລາວຈີນ ວັງວຽງ ເຂົ້າທາງນັ້ນ. ອັນນີ້ລໍຂ້າມທາງ. ໂອ້ ລົດບັນທຸກໃຫຍ່ມາຫຼາຍ ເບີບໆໆ. ເມື່ອກີ້ລົດໂມ່ເນາະ ອັນເກີດອຸບັດຕິເຫດ. ໄຟຂຽວ ໄຟແດງແລ້ວກໍຍັງຝືນມາຢູ່ເນາະ. ໂອ້ ຂອງຈະມາເປີດຢູ່ນີ້. ໂອ້ ແຖວນີ້ຂາຍຂອງຕ້ອນວັງວຽງເລີຍນີ້ນະ. ຜູ້ໃດຈະໄປວັງວຽງ ໂພນໂຮງ ຫຼັກ 52 ແວ່ຊື້ຢູ່ນີ້ ຂອງຝາກຂອງຕ້ອນ ເຂົ້າຈີ່ ໝາກບອບ ໝາກໄມ້ນະ. ແລ້ວມັນມີລົດຕູ້ເຂົາເຈົ້າຈອດຢູ່ນີ້ເດ້ ໄປວັງວຽງນະ. ລົດສວຍເນາະ ຈຶ່ງມີ ແຕ່ວ່າຕອນແລງແບບນີ້ບໍ່ມີລະ. ໂອ້ ຜູ້ສາວຄາເຮ່ແຖວນີ້ຫຼາຍເນາະ. ອັນນີ້ຊິລ້ຽວໄປເບື້ອງນັ້ນບໍ່? ຂຶ້ນນີ້ຊະ ລົດຫຼາຍເລີຍ. ໂອ້ ລົດຄັນນັ້ນຍາວດີເວີຍ. ເອົາ ທຸກຄົນ ປະມານນີ້ກ່ອນ ສຳລັບຄລິບວິດີໂອນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ຜິດພາດປະການໃດຂໍໂທດຂໍອະໄພ. ທັກທາຍທຸກທ່ານໃນຍາມແລງມື້ນີ້ກໍຈະປະມານນີ້ລະເນາະ. ອັນນີ້ເຮົາຮອດເຂດບ້ານສີເກີດເນາະ ບ້ານສີເກີດ. ມາຫຼິ້ນນຳໝູ່ຢູ່ທາງໜ້ານີ້ ເຂດນີ້ແຫຼະ. ດຽວວິດີໂອຄລິບຕໍ່ໄປ ລໍຮັບຊົມຕໍ່ເນາະ ວ່າເຮົາຈະໄປຖ່າຍໃສ ອັບເດດຫຍັງໃຫ້ບັນດາທ່ານໄດ້ເບິ່ງໄດ້ຊົມນະທຸກຄົນ. ລໍຮັບຊົມຄລິບຖັດໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ.